ະບາຍດີ, ມື້ນີ້ມາພົບພໍ້ກັບສອງຄົນທຳມາຫາກິນເນາະ. ມື້ນີ້ເຮົາຈະມາເຮັດລາບຊຳເໜືອ. ກ່ອນອື່ນໝົດເຮົາຕ້ອງເອົາໜັງຕົວມີຂົນ ໜັງດິບເນາະ ມາເຝົ້າໃຫ້ມັນໃໝ່ໆ ແລ້ວມາແຊ່ນ້ຳປະມານ 3 ຫາ 4 ຊົ່ວໂມງ. ເຮົາຈະມາແຊ່ນ້ຳຊິເຮັດໃຫ້ໜັງມັນອ່ອນເນາະ. ແລ້ວຊິມາຂູດທຳຄວາມສະອາດ ເອົາໂຕໃໝ່ໆອອກໃຫ້ໝົດ. ມື້ນີ້ກໍຝົນ ຮູ້ສຶກວ່າຝົນຕົກ ອາກາດກໍເລີ່ມເຢັນ ເໝາະແກ່ການກິນລາບເນາະ ລາບຊຳເໜືອ. ເນາະ ກໍໃກ້ຊິສຳເລັດແລ້ວເນາະ ຍັງໜ້ອຍໜຶ່ງ ອະນາໄມຕໍ່. ສ່ວນພັນລະຍາກໍຖ້າກິນ. ຫຼັງຈາກເຮົາທຳຄວາມສະອາດແລ້ວ ເຮົາກໍຊິມາຊອຍເນາະ. ເອົາສ່ຳໂຕເຮົາພໍກິນກໍພໍ ຊອຍຕອນນີ້ໝົດ ກໍວ່າຫຼາຍໆເດ້ເນາະ ຕອນນ້ອຍໆເນາະ. ເຫຼືອເຮົາກໍເອົາມ້ຽນ ຕອນໃຫຍ່ເອົາມ້ຽນເຮັດເທື່ອໜ້າ ເຮັດໄວ້ຂ້າງໜ້າເນາະ. ສ່ວນໝາກປີ ມີຜູ້ຊ່ວຍເນາະ ຕ້ອງໄດ້ຊອຍໝາກປີໃສ່ນຳ ມັນຈຶ່ງແຊບ. ມີໝາກປີ ໝາກແຂ່ນ ໝາກແຂ່ນແມ່ນຂາດບໍ່ໄດ້ເນາະ ແຕ່ທາງໃຕ້ ພາກໃຕ້ເຂົາບໍ່ກິນໝາກແຂ່ນ ເຮົາກໍເລີຍບໍ່ໄດ້ໃສ່ເນາະ ພໍ່ເຖົ້າແມ່ເຖົ້າບໍ່ກິນໝາກແຂ່ນ ກໍເລີຍຊິກັບເອົາ. ເຮົາຕ້ອງຊອຍຕອນນ້ອຍໆເດີ ເພື່ອກິນງ່າຍເນາະ ສະດວກ. ຊອຍໜັງຕອນນ້ອຍ. ຫຼັງຈາກຊອຍໜັງແລ້ວເນາະ ກໍຊິໄດ້ປະມານນີ້ເນາະ. ມາຊອຍຊີ້ນຕໍ່ ຊອຍໜັງແລ້ວມາຊອຍຊີ້ນຕໍ່ ຖືວ່າບໍ່ເຮັດຫຼາຍເນາະ ສ່ຳປະມານຈານໜຶ່ງນີ້ເນາະ ເຮັດກິນ ເຮັດຫຼາຍກໍບໍ່ແຊບ ເພິ່ນວ່າ ເຮັດນ້ອຍ ເຮັດໄດ້ຈານໜຶ່ງພໍດີ ກິນໃນຄອບຄົວ. ຊອຍຊີ້ນມັນຊອຍແບບລູກເຕົານ້ອຍໆເດີ ມັນຈະກິນງ່າຍເນາະ. ຊີ້ນງາມໆເນາະ. ຫຼັງຈາກຊອຍຊີ້ນຊອຍໜັງແລ້ວກໍມາຄົນໃຫ້ມັນທົ່ວ ໃຫ້ມັນເຂົ້າກັນ ຄົນເດ ຄົນເດເນາະ. ປຸງລົດບາດນີ້ນະ ໃສ່ແປ້ງນົວ ໃສ່ຫຼາຍແຊບຫຼາຍເນາະ ໃສ່ໜ້ອຍແຊບໜ້ອຍ ແລ້ວກໍຊິມາໃສ່ນ້ຳເພ້ຍ ຖືວ່າຂາດບໍ່ໄດ້ເນາະ ນ້ຳເພ້ຍ ນ້ຳເພ້ຍງົວເນາະ. ແຕ່ວ່ານ້ຳເພ້ຍນີ້ເຮົາຈະໄດ້ເອາະ ໄດ້ຕົ້ມຫັ້ນແຫຼະເນາະ ຕົ້ມປົນປາແດກເນາະ ໃສ່ປາແດກແລ້ວ. ແລ້ວກໍຊິມາໃສ່ປາແດກຕຸກອີກເນາະ ໃຫ້ມັນມີລົດຊາດເຂັ້ມຂຸ້ນຕື່ມ. ພໍ ຄົນໆໆ ໃຫ້ເຂົ້າກັນເນາະ. ຊີມເບິ່ງລົດຊາດວ່າພໍດີແລ້ວບໍ່. ໂອ້ ແຕ່ວ່າກໍບໍ່ທັນຄັກປານໃດເນາະ ຈັກໜ້ອຍຈັ່ງປຸງໃໝ່. ມາຊອຍໝາກປີຊະກ່ອນ ຊອຍໃສ່ຄົບແລ້ວຄ່ອຍຊີມອີກເທື່ອໜຶ່ງ. ສ່ວນໝາກປີໂຕເຮົາຝານແລ້ວ ເຮົາຕ້ອງນຳມາຊອຍຕອນນ້ອຍໆ ແລ້ວມັນ ບໍ່ໃຫ້ມັນໃຫຍ່ປານໃດ. ເອົາໝາກປີໃສ່ ແລ້ວກໍຊິມາຕື່ມເຂົ້າຂົ້ວ. ອັນນີ້ໄທໃຕ້ເຂົາໃສ່ເຂົ້າໃໝ່ເດີ ບໍ່ແມ່ນເຂົ້າຂົ້ວເນາະ ເຂົ້າຂົ້ວເຫຼືອງ ແລ້ວກໍເຂົ້າໃໝ່ເນາະ. ເຂົ້າໃໝ່ມັນຊິຫອມກວ່າເຂົ້າຂົ້ວເຫຼືອງເນາະ. ໂອ້ ຝົນກໍຕົກແຮງຂະໜາດ. ເອົາ ຄົນໆໆ ໃຫ້ມັນທົ່ວ ຄົນເຂົ້າກັນ ແລ້ວກໍຈະມາຕື່ມໝາກເຜັດ ໃສ່ໝາກເຜັດຂົ້ວເດີ ເຜັດແຫ້ງຂົ້ວເນາະ ມັນຈະໄດ້ລົດຊາດຫອມ. ສ່ວນເຜັດດິບແມ່ນກັບເອົາເນາະ. ຕື່ມນ້ຳເພຍອີກວັດໜຶ່ງ ມັນຄືວ່າຊິແຫ້ງໆໄວ້ ໃຫ້ມີນ້ຳເພຍຫຼາຍໆ ນະ ມັນຈຶ່ງແຊບ. ມາໃສ່ຜັກຫອມບາດນີ້ ໃສ່ຫອມລວມເດີ ເຮົາກໍຊິໄດ້ມາຊອຍເນາະ ເຮົາບໍ່ໄດ້ເລັດ ຈະມາຊອຍເອົາ ມັນງ່າຍ ມັນໄວ ເຮັດຜູ້ດຽວ ຫຍຸ້ງຍາກຫຼາຍ. ມາຄົນໆໆໆ ໃຫ້ເຂົ້າກັນດີ. ໂອ້ ເບິ່ງໜ້າຕາກໍຄືຊິແຊບຂະໜາດເນາະ. ເບິ່ງໜ້າຕາລາບ ເພິ່ນ ໂອ້ ນ້ຳລາຍຍ້ອຍເລີຍ. ອ້າວ ກໍຊິປະມານນີ້ເນາະ ໃນການເຮັດລາບຊຳເໜືອ. ອ້າວ ມາຊີມເບິ່ງບາດນີ້. ອ້າວ ຄຳໃຫຍ່ໆ ຈັດໄປເລີຍ. ໂອ້ ແຊບໆໆໆ. ເອົາມາໃສ່ຈານພ້ອມເສີບບາດນີ້ ເສີບໃຫ້ພໍ່ເຖົ້າແມ່ເຖົ້າກິນ ແມ່ເມຍ ພັນລະຍາເນາະ. ປະມານນີ້ເດີ ໜ້າຕາຂອງລາບຊຳເໜືອ. ໝາກແຂ້ນນະ ກັບເອົາເດີ ໝາກແຂ້ນນະ ຂາດບໍ່ໄດ້ກໍຄືໝາກແຂ້ນເນາະ.